ສະບາຍດີທ່ານຜູ້ຊົມ. ການກໍ່ສ້າງເຂື່ອນໄຟຟ້າພະລັງນ້ຳໄຊຍະບູລີໄດ້ເລີ່ມລົງມືແຕ່ປີ 2012 ແລະ ຈະໃຫ້ສຳເລັດໃນປີ 2019. ຈະເປີດເຄື່ອງຜະລິດໄຟຟ້າຈຳໜ່າຍຂາຍໃຫ້ປະເທດໄທ ແລະ ຈະໃຊ້ໃນປະເທດລາວເອງ. ໂຄງການໄຟຟ້າພະລັງນ້ຳໄຊຍະບູລີໄດ້ຮັບການອອກແບບໂດຍວິສະວະກຳຊັ້ນນຳຂອງຊາວອິນຈິເນຍຣິງ ພ້ອມທີ່ປຶກສາວິສະວະກອນທີ່ມີປະສົບປະການ ແລະ ມີຄວາມຊຳນານສູງໃນລະດັບສາກົນ ເຊັ່ນ ບໍລິສັດ Poyry, ບໍລິສັດ AF Consult ຈາກປະເທດສະວິດເຊີແລນ, ບໍລິສັດ CNR ຈາກປະເທດຝຣັ່ງເສດ ແລະ ບໍລິສັດ Team Group ຈາກປະເທດໄທ. ລັກສະນະຂອງເຂື່ອນເປັນເຂື່ອນນ້ຳໄຫຼ ໂດຍສະເລ່ຍການໄຫຼຂອງນ້ຳ 4,000 ແມັດກ້ອນຕໍ່ວິນາທີ. ເຂື່ອນມີຄວາມສູງ 28.5 ແມັດ, ຄວາມກວ້າງຂອງສັນເຂື່ອນ 820 ແມັດ, ມີບານປະຕູນ້ຳເຈັດປ່ອງ ແລະ ບານປະຕູລະບາຍຕະກອນສີ່ປ່ອງ. ມີຊ່ອງທາງເຮືອຂຶ້ນລ່ອງກວ້າງ 12 ແມັດ, ຍາວ 700 ແມັດ, ສາມາດຮັບຮອງເຮືອຂົນສົ່ງສິນຄ້າໄດ້ 500 ໂຕນ. ເຂື່ອນດັ່ງກ່າວກຳລັງຈະຕິດຕັ້ງໄຟຟ້າໄດ້ 1,285 ເມກາວັດ, ມີແປດຊຸດ. ໃນນີ້ມີເຄື່ອງກຳເນີດໄຟຟ້າຂະໜາດ 175 ເມກາວັດ ເຈັດຊຸດ, ສົ່ງໄຟຟ້າຜ່ານລະບົບສາຍສົ່ງ 500 ກິໂລໂວນ, ຈະຂາຍໃຫ້ປະເທດໄທໃນລາຄາ 500 ກີບຕໍ່ກິໂລວັດໂມງ. ນອກນັ້ນຍັງມີເຄື່ອງກຳເນີດໄຟຟ້າ 60 ເມກາວັດໜຶ່ງຊຸດ, ຈະສົ່ງຜ່ານສາຍສົ່ງ 115 ກິໂລໂວນ ເພື່ອຮັບໃຊ້ໃນ ສປປ ລາວ. ລວມມູນຄ່າການກໍ່ສ້າງທັງໝົດ 4 ຕື້ໂດລາສະຫະລັດ. ທ່ານ ອະນຸພາບ ວົງລະຄອນ ຮອງຜູ້ຈັດການບໍລິສັດໄຟຟ້າໄຊຍະບູລີພາວເວີ ຍັງກ່າວຕື່ມອີກວ່າ, ມາເຖິງປັດຈຸບັນສຳເລັດໄປແລ້ວ 85 ເປີເຊັນ, ຄາດວ່າຈະໃຫ້ສຳເລັດໃນທ້າຍປີ 2019 ແລະ ຈະເປີດໃຊ້ໄຟຟ້າຢ່າງເປັນທາງການ. ໂຄງການນີ້ຈະນຳເອົາຜົນປະໂຫຍດມາສູ່ປະເທດ ສປປ ລາວ, ໂດຍສະເພາະປະໂຫຍດຈາກການເກັບອາກອນ, ຄ່າສຳປະທານ ແລະ ຫຸ້ນຂອງລາວທີ່ມີຢູ່ໃນໂຄງການນີ້, ສະເລ່ຍກຳໄລປີໜຶ່ງ 135 ລ້ານໂດລາສະຫະລັດ ໃນໄລຍະສຳປະທານ 29 ປີ ນັບແຕ່ 2019 ເຖິງ 2048. ຈາກນັ້ນໄປໂຄງການຈະມອບໃຫ້ລັດຖະບານ ສປປ ລາວ. ນີ້ຄືເລື່ອງລາວຂອງເຂື່ອນໄຟຟ້າໄຊຍະບູລີ ມາເລົ່າສູ່ຟັງ. ສະບາຍດີ.